ໄດ້ເກັບຕົວຢ່າງມາກວດທັງໝົດ 360 ຄົນ. ອັນນີ້ຖືວ່າເປັນຈຳນວນຫຼາຍ ໝາຍຄວາມວ່າວັນທີ 10 ພຶດສະພາ 2020 ນີ້ ບໍ່ພົບຜູ້ຕິດເຊື້ອໃໝ່ຢູ່ໃນປະເທດຂອງພວກເຮົາ. ສັງລວມແລ້ວ ນັບແຕ່ເດືອນມັງກອນຈົນຮອດວັນທີ 10 ພຶດສະພາ 2020 ນີ້ ໄດ້ເກັບຕົວຢ່າງມາກວດທັງໝົດ 3547 ຕົວຢ່າງ. ໃນ 3547 ຕົວຢ່າງນີ້ ຂໍຢືນຢັນອີກເທື່ອໜຶ່ງວ່າ ພົບຜູ້ຕິດເຊື້ອສະສົມມີແຕ່ 19 ຄົນ, ມີແຕ່ 19 ກໍລະນີ ເຊິ່ງລາຍງານມາແຕ່ຂ້າງຕົ້ນນັ້ນ. ແລະ ສະເພາະມື້ນີ້ເອງ ທາງກອງເລຂາຂອງພວກຂ້າພະເຈົ້ານີ້ ກໍໄດ້ລົງໄປຢ້ຽມ ໄປສຳຫຼວດເບິ່ງສູນຈຳກັດບໍລິເວນຂອງນະຄອນຫຼວງວຽງຈັນ, ເຊິ່ງສູນຈຳກັດບໍລິເວນຢູ່ນະຄອນຫຼວງວຽງຈັນນີ້ ຕັ້ງຢູ່ຫຼັກ 27 ທາງໄປທາງແຂວງບໍລິຄຳໄຊນີ້ ຖືວ່າແມ່ນສູນຝຶກອົບຮົມຂອງກອງທັບ ຖືວ່າປັດຈຸບັນນີ້ກໍແມ່ນມີຜູ້ຈຳກັດບໍລິເວນຢູ່ຫັ້ນ 374 ຄົນ ເປັນຍິງ 127 ຄົນ ຖືວ່າສ່ວນໃຫຍ່ກໍແມ່ນມາຈາກຕ່າງແຂວງ ແລະ ເຫັນວ່າສູນນີ້ໄດ້ມາດຕະຖານດີສົມຄວນ ເຊິ່ງຫາກໍກໍ່ສ້າງສຳເລັດໃໝ່ ຍັງບໍ່ທັນໄດ້ນຳໃຊ້ ແລະ ທາງກອງທັບກໍໄດ້ມອບໃຫ້ນະຄອນຫຼວງວຽງຈັນນຳໃຊ້ ເພື່ອຈຳກັດບໍລິເວນແຮງງານລາວທີ່ເຂົ້າມາ ຫຼືວ່ານັກສຶກສາລາວ ຄົນລາວເຮົາ ມີເງື່ອນໄຂຈຳກັດບໍລິເວນ ບໍ່ດີຄືເຮືອນ ກໍແມ່ນໃຫ້ມາຈຳ